ສະບາຍດີທຸກຄົນຈາກປະເທດຕູນີເຊຍ. ຄລິບວິດີໂອນີ້ກໍອອກມາກິນເຂົ້າ ຊັອບປິງ ຊື້ຂອງເຂົ້າບ້ານເນາະ. ເຮົາກະແບບວ່າຫາກໍແບບຍ້າຍມາຢູ່ໃໝ່ ຍັງບໍ່ພ້ອມທີ່ຊິເຮັດອາຫານການຢູ່ການກິນຢູ່ເຮືອນຊີ້ນະ ຕ້ອງແບບວ່າເລາະຊື້ຂອງໄປກ່ອນ ມາເລີ່ມຕົ້ນຊີວິດໃໝ່ເນາະ ມາຮຽນແບບວ່າການໃຊ້ຊີວິດຢູ່ປະເທດໃໝ່ໆຫັ້ນລະ. ຫັ້ນລະ ຫຼັງຈາກທີ່ແບບວ່າກິນເຂົ້າເສັດແລ້ວ ບາດນີ້ເຮົາກໍເລີຍພາກັນຂັບລົດເລາະວົນໄປວົນມາຢູ່ນີ້ລະ ເລາະເບິ່ງຫັ້ນເບິ່ງນີ້ເນາະ ເລາະເບິ່ງແບບວ່າແຫຼ່ງຊື້ອາຫານການຢູ່ການກິນຈັ່ງຊີ້ນະ. ຂັບລົດໄປບາດນີ້ກະເພີດເພີນເດ້ ປະເທດຕູນີເຊຍນີ້ກະຄ່ອນຂ້າງວ່າເປັນປະເທດທີ່ແບບວ່າໜ້າຢູ່ ແລ້ວກະປອດໄພອີກລະດັບໜຶ່ງເລີຍແຫຼະ. ວິວແລະບັນຍາກາດກະດີ ປະເທດນີ້ກະເປັນປະເທດທີ່ແບບວ່າຮ້ອນ. ຍາມເວລາເຮົາຂັບລົດໄປແບບນີ້ເນາະ ກະຊິເຫັນແບບວ່າເພິ່ນມັກປູກດອກໄມ້ຕົ້ນໄມ້ປະດັບໄວ້ໜ້າເຮືອນຊີ້ ງາມໆທຸກຄົນ. ແຕ່ວ່າເຮົາແນມບໍ່ເຫັນແບບທະລຸເຫັນເຮືອນເພິ່ນດອກ ເພາະວ່າປະເທດນີ້ສ່ວນຫຼາຍເທົ່າທີ່ສັງເກດເບິ່ງເວລາຂັບລົດໄປແບບນີ້ນະ ເພິ່ນກະຊິມັກເຮັດກຳແພງແບບວ່າຂຶ້ນສູງໆ ແບບວ່າປິດທຶບເລີຍເດ້ ແຕ່ວ່າເພິ່ນຫາກປູກດອກໄມ້ຕົ້ນໄມ້ປະດັບໄວ້ຊີ້ນະ ມັນກະເລີຍເບິ່ງແບບວ່າງາມ. ອັນນີ້ກະຊິເປັນຫ້າງຊຸບເປີມາເກັດເນາະ ຫ້າງຊຸບເປີມາເກັດກະທົ່ວໄປ ກະຫ້າງກະຄ່ອນຂ້າງວ່າກະໃຫຍ່. ພວກເອมี่ກະພາກັນຢູ່ທີ່ຕູນິສ ຕູນິສນີ້ກະຊິເປັນເມືອງຫຼວງຂອງປະເທດຕູນີເຊຍຫັ້ນລະ. ກະຍ່າງເລາະຢູ່ນີ້ລະ ທຸກຄົນກະມາເຫັນ ກະຊິເປັນໂຊນຂາຍພວກອາຫານເອເຊຍບ້ານເຮົາຈັ່ງຊີ້ນະ ກະເຫັນຊອດພວກເຄື່ອງປຸງ ຊອດ ນ້ຳປູນ້ຳປາອີ່ຫຍັງກະຄ່ອນຂ້າງວ່າກະໂອເຄເດ້ ມີຊີອິ້ວຂາວ ຂ້ອຍກະເຫັນອັນຊອດອັນຫອຍນາງລົມຈັ່ງຊີ້ນະ. ອາດຈະບໍ່ໄດ້ແບບວ່າມີຄົບເບິດທຸກຢ່າງ ແຕ່ວ່າມີແຄ່ນີ້ເຮົາກະສາມາດເຮັດອາຫານການຢູ່ການກິນໄດ້ແລ້ວຊີ້ນະ. ກະຄ່ອຍໆແບບວ່າຮຽນຮູ້ໄປເນາະ ຄ່ອຍໆແບບວ່າຫາໄປຈັ່ງຊີ້ນະ. ແຕ່ວ່າເລື່ອງອາຫານທະເລ ເລື່ອງຂອງສົດຂອງອີ່ຫຍັງນີ້ກະໂອເຄຢູ່ ຢູ່ນີ້ກະໄດ້. ອາຫານທະເລນີ້ຄ່ອນຂ້າງວ່າຢູ່ນີ້ ໂອ້ ຄັນຜູ້ໃດມັກກິນອາຫານທະເລຢູ່ນີ້ ແບບວ່າສົດໃໝ່ຄັກຂະໜາດເດີທຸກຄົນເອີຍ. ແຕ່ວ່າຂ້ອຍກະຍັງແບບຍັງບໍ່ທັນໄດ້ຊື້ອີ່ຫຍັງແບບວ່າຫຼວງຫຼາຍດອກ. ໄກ່ອີ່ຫຍັງກະມີ ແຕ່ວ່າໝູຢູ່ນີ້ກະຊິແບບວ່າຫາຊື້ຍາກແດ່ ດ້ວຍແບບວ່າປະເທດນີ້ກະສາສະໜາມຸດສະລິມເນາະ ກະຊິ ເພິ່ນກະບໍ່ຄ່ອຍມີໝູປານໃດຊີ້ ແຕ່ວ່າກະບໍ່ເປັນອີ່ຫຍັງດອກ. ຄ່ອຍໆຊຶມຊັບກິນບາງຢ່າງໄປເທື່ອລະຢ່າງ ເທື່ອລະຢ່າງໄປຈັ່ງຊີ້ນະ. ຜັກນີ້ກະແບບວ່າຫາກິນແບບບໍ່ໄດ້ຫຼາກຫຼາຍເດ້ ເທົ່າທີ່ຂ້ອຍສັງເກດເບິ່ງຫ້າງຊຸບເປີມາເກັດຢູ່ນີ້ຫັ້ນນະ. ແຕ່ວ່າກະມີແບບເທົ່າທີ່ແບບວ່າເຮົາຕ້ອງການຫັ້ນລະໄປ. ຜົນລະໄມ້ນີ້ຄືກັນ ບໍ່ໄດ້ມີຫຼາກຫຼາຍໃຫ້ເລືອກເດ້ທຸກຄົນ. ອາດຈະແບບວ່າຍັງບໍ່ທັນໄດ້ຮູ້ແຫຼ່ງບໍ.